ທຸກຢ່າງໄດ້ຕົວໜຶ່ງນະ. ເຮົາໄດ້ມັນແຫຼະ ຕົວໃຫຍ່. ເຂົາເຈົ້າທຶບໃຫ້ປາເຂົ້າ ແລ້ວເຂົາເຈົ້າຊິມາສອນຍໍແຍງເອົາໄດ໋. ສະບາຍດີ ພໍ່ແມ່ພີ່ນ້ອງ ພົບພໍ້ກັບສາວດາຄືເກົ່າມື້ນີ້. ມື້ນີ້ສາວດາລົງຫ້ວຍພີ່ນ້ອງເອີຍ ມາຄົນດຽວກໍມາມື້ນີ້ ລົງຫ້ວຍຫາຂຽດໄປແກງຕາມເຄີຍເນາະ ເພາະວ່າແມ່ລາວຈົ່ມຢາກແກງຂຽດ ສາວດາກໍເລີຍລົງມາເລີຍ ຜູ້ດຽວບໍ່ມີໝູ່. ສາວດາມາຫາຂຽດຜູ້ດຽວ ສາວດາກໍຊິເລາະຂຶ້ນໄປພຸ້ນແຫຼະທຸກຄົນ ຂຶ້ນໄປທາງເທິງພຸ້ນແຫຼະເນາະ ຫ້ວຍມັນບັກໃຫຍ່ເນາະ ສອງຟາກຝັ່ງນ້ຳໃສໆ. ທຸກຢ່າງໄດ້ຕົວໜຶ່ງນະ. ນີ້ເດ້ ໂຕທີສອງ ຂຽດນ້ອຍທຸກຄົນ. ໂຕທີສາມ ນີ້ນະ ໂຕທີສາມ ໂຕນ້ອຍໆ ບໍ່ໃຫຍ່ດອກ ຂຽດແທ້ນີ້. ເບິ່ງທາງນີ້ອີກທຸກຄົນ. ນີ້ສາວດາມາລົງມາຂ້າມເນາະ. ຂ້າງນີ້ບໍ່ມີ ເຕັມ ຂຽດນ້ອຍ. ໄປໂຕຫາດໂຕນີ້ທຸກຄົນ ຍ່າງໄປກວດຫາອີກຫາດໃໝ່. ເອົ້າ ຊິກວດເບິ່ງ. ນີ້ ເປັນຫາດນີ້ກໍມີທຸກຄົນເອີຍ. ເລາະໄປເລື້ອຍໆຕາມແຄມຫ້ວຍມື້ນີ້ ມີໝູ່ມາ ສາວດາມີໝູ່ມາມື້ນີ້ ຄືນ້ອງໝາສາມຕົວ ຕົວໜຶ່ງໄປໃສລະ? ນີ້ ໝູ່ສາວດາ ເລາະໄປຜູ້ຮິມຫ້ວຍຜູ້ ເລາະໄປເລື້ອຍໆ ຂຶ້ນໄປພຸ້ນເລີຍ. ລາງເທື່ອກະໂຕນ້ອຍໆ ເຮົາກໍບໍ່ເຫັນມັນທຸກຄົນເອີຍ. ນີ້ ໂຕນີ້ໂຕບັກໃຫຍ່ ນີ້ທຸກຄົນ ໂຕນີ້ໂຕໃຫຍ່. ເຂົາເຈົ້າທຶບໃຫ້ປາເຂົ້າ ແລ້ວເຂົາເຈົ້າຊິມາສອນຍໍແຍງເອົາໄດ໋ນີ້ທຸກຄົນ ຢູ່ກາງຫ້ວຍ ເພາະວ່າປາມັນຫຼາຍ. ໄປ ເລາະໄປ ເລາະໄປເລື້ອຍໆ. ມາພໍ້ເດັກນ້ອຍເຂົາໃສ່ມອງເອົາປາພຸ້ນ ເຂົາໄດ້ປາບັກຫຼາຍມັນທຸກຄົນເອີຍ. ນີ້ສອງຫາດ ໄດ້ຢູ່ຍຸບໜຶ່ງ ເລາະໄປອີກທຸກຄົນເອີຍ ໄປຕໍ່ອີກ. ເລາະໄປເລື້ອຍໆ. ໂອ້ ເດັກນ້ອຍໄວລຸ້ນເຂົາຫາປາຢູ່ຝັ່ງເບື້ອງທາງ. ໂອ້ ໄປຕໍ່ອີກແລ້ວ ໄປຕໍ່ອີກພີ່ນ້ອງ. ແມ່ນປາຫຼືອີ່ຫຍັງເດບັດນີ້? ປາ ຈົນນ້ຳເປື້ອນເລີຍ. ໂອ້ ມາຮອດທາງນີ້ອີກ ນ້ຳເປັນຕາຢ້ານທຸກຄົນເອີຍ ນ້ຳມັນຂຽວ. ເອົາຂຽດມີ ມາ ໝາກກຸດມາ ເຫັນບໍ່ຂຽດຫະ? ເບິ່ງພວກໝາຂ້ອຍກັນ ມາ ມາ. ຕົວນີ້ຂຽດໝູໃຫຍ່ທຸກຄົນເອີຍ ນີ້ ເຮົາໄດ້ມັນແຫຼະ ຕົວໃຫຍ່ ກຸບມັນແລ່ນລົງນ້ຳອີກແລ້ວ. ວັງຕົວນີ້ນ້ຳໃສອີ່ຫຼີທຸກຄົນ. ສາວດາກໍຊິໄດ້ຂຶ້ນເມືອແລ້ວແຫຼະ ເລາະຂຶ້ນເມືອຕາມໄຮ່ນາເລີຍ. ສາວດາໄດ້ຂຽດພໍແກງແລ້ວ ສາວດາກໍຊິເມືອ. ຂຽດໝູໃຫຍ່ໄດ້ຕົວດຽວ ມັນເຕັ້ນລົງນ້ຳຄຸບບໍ່ທັນ. ສາວດາໄດ້ຂຽດພໍແກງແລ້ວ ສາວດາຊິຂຶ້ນເມືອແລ້ວທຸກຄົນເອີຍ ຂຶ້ນເມືອ ຂຶ້ນເມືອ. ຕາເວັນກໍຊິຕົກດິນແລ້ວ ຍາມມື້ແລງ. ໂອ້ ໄປເດີໝີ ໄປເດີ ໄປເດີ. ແລ່ນນະ ໄປເມືອ. ໂອ້ຍ ປາ ຂຶ້ນມາຈາກຫ້ວຍຕາເວັນ ສວຍງາມເລີຍ. ຮະ ຍັງບໍ່ຮຽບຮ້ອຍພີ່ນ້ອງ ເກັບຜັກຊີໄປໃສ່ແກງຂຽດກ່ອນ. ລົກເອົາວາງແລ້ວມັນໜາ. ມັນໜາແຮງ. ຜັກຊີກໍງາມໆ ພີ່ນ້ອງ ເອົາໄປແກງຂຽດ. ນ້ຳເດືອດແລ້ວ ສາວດາຈະເອົາຂຽດລົງເລີຍ ແກງຂຽດມື້ນີ້. ຮະ ຂຽດນ້ອຍລົງເລີຍ. ຊອຍຜັກໃສ່ແກງຂຽດ ຜັກຊີ ຜັກຊີລາວ ຊອຍໃສ່ແກງຂຽດ ຜັກຊີລາວ. ເທິງຜັກຫອມບົວແບບແກງໃສ່ ແກງໃສ່ເບິດ. ຜັກແກງຂຽດສາວດາຮຽບຮ້ອຍ. ລໍຂຽດສຸກແລ້ວ ເຮົາຈະໄປແກງເລີຍເນາະ. ເຜັດແກງຂຽດ ເອົາເຜັດບໍ່ ຫຼືເອົາບໍ່ເຜັດ? ຫຍັບອອກເດີ ໝໍ້ຊິຂວາມໃສ່ເຈົ້າ. ຮະ? ສາມໜ່ວຍພໍແລ້ວ. ເຂົ້າເບືອຄົນ ເອົາລົງໝໍ້ເລີຍ. ຂຽດກໍເປື່ອຍແລ້ວເນາະ ກໍເອົາເຂົ້າເບືອລົງໄປເລີຍ. ປາແດກ ແປ້ງນົວລົງ. ເອົາຜັກລົງເລີຍພີ່ນ້ອງເອີຍ. ແກງຂຽດ ຜັກຫຼາຍໆ ນີ້ມັນແຊບເນາະ. ໃສ່ຜັກຮຽບຮ້ອຍ. ເອົາເງິນເອົາຄຳໄປອ່ານໜັງສືກໍຍັງໄດ້ອີກເບິດ. ແກງຂຽດ ແກງຂຽດ ແກງຂຽດຮ້ອນໆ ແກງຂຽດ. ເດີ ກິນເຂົ້າເດີ ແກງຂຽດ ແກງເຂົ້າ ກິນເຂົ້າ ກິນເຂົ້າ. ເອື້ອຍກັບນ້ອງເດ້ນີ້ ພີ່ນ້ອງເອີຍ ເອື້ອຍກັບນ້ອງສອງເຖົ້າ ກິນເຂົ້ານຳກັນຄູ່ມື້. ລົງຫ້ວຍຫາຂຽດມາແກງສູ່ກິນມື້ນີ້. ແຊບບໍ່ລະ? ແຊບ ແຊບ. ຫອມຜັກຊີ. ມາແມ່ລະຕິບ ມາ ອັນນີ້ນະ. ຢ່າເຮັດ ຢ່າເຮັດ. ໜາວ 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 ກິນເຂົ້າແລງນຳກັນ. ແມ່ຢາກກິນກົບ ແມ່. ໜາວ ໜາວ. ກິນກົບໜ້ອຍ. ແມ່ກິນກົບໜ້ອຍ. ເຂົ້າແລງນຳກັນພີ່ນ້ອງ. ຢ່າເຮັດນະ ແມ່ເຮັດອອກ. ເຂົາເຈົ້າບໍ່ກິນໄດ້ຂຽດຊະ ໄອ້ພວກແມ່ເຖົ້າໂກງ. ມັນເຜັດໄດ້ລະ ຢ່າເຮັດ. ມັນໃຫ້ເຂົາແຊບ ມັນແຊບ ດີໃຈເຂົາປະກວດແຕ່ບໍ່ເຜັດ. ເຈນີ້ເຊາະເອງດີກວ່າ. ນີ້ໄປແລ້ວ ຂ້ານແຕ່ອີເປືອງຜີບ້າ. ບໍ່ໄດ້ກິນຫຍັງເນາະ. ຫາມາຂາຍກໍໄດ້ແລ້ວ. ໄດ້ ຜູກແຂນໃຫ້ລູກໃພ້ເບິ່ງ. ມາຊົມກໍບໍ່ມາໄວ້ ພາລູກອອກນີ້ ອັນນີ້ແຫຼະ. ວ້າຍ ໄຟຊັອດໄດ໋. ເວົ້າແລ້ວ ແລ້ວກໍແລ້ວ ນ້ອງມາແອງກໍ 6 ຄ່ຳ 7 ຄ່ຳແລ້ວ. ເອີ ໃຊ່ອີກ ນ້ອງມາແອງ ໂອເຄ ມາແອງ. ເອົາເນຍມາ ໃຫ້ຢູ່ ເຂົາຫຼາຍຄົນເນາະ. ທາງເຂົາບໍ່ມີຄົນ. ແມ່ຮັກບໍ່ມາເປີດ 11 12 ກໍເອົາລະ. ມັນກໍບໍ່ໜ້ອຍແລ້ວ ໜ້ອຍແທ້. ໜ້ອຍແທ້. 4 ວັນຄືກັນ. ມັນໃຊ້ສອງບໍ່ຈັກ. ປັກໄຟຢູ່ກະລ່າງເດ້ ຂ້ອຍຂຶ້ນມາສຽບ ແລ້ວໄຟກະລ່າງແຕກປັກຢູ່. ຍັງບໍ່ເອົາຖິ້ມ. ແລ້ວພໍ່ໃຫຍ່ລາວປ່ຽນໃໝ່ນະ. ຊິດຶງອອກກໍດຶງອອກບໍ່ໄດ້ ມັນດູດເຂົ້າ. ມັນຊັອດແລ້ວກໍຖິ້ມເລີຍ. ໄຟໂກກມັນກໍຫຼົ່ນໃບເຮືອນຟ້າ. ຫື? ໄຟໂກກເຮືອນຟ້າມັນຊິຫຼົ່ນໃບ. ບໍ່ທັນໂກກ. ເຂົາກໍເລາະຢູ່ແຖວຄັນຫົວ. ຕອນກໍໄຟໂກກມັນຫອມ. ມັນຈະໄປເລາະທາງໜ້າ. ປົກບໍ່ແຊບ ບໍ່ແຊບແລ້ວ ໃຜອີຖົກກໍລະ. ເອີ ແມ່ນແລ້ວ ໃບກ້ຽງຫວານ ໃບກ້ຽງ ໃບກົງໆຫັ້ນ. ນີ້ເນາະ ຫອມຮະ. ມັນໜ້າລົງ ໜ້າເອົາຂາຍມັນຄ່ອຍແຊບ. ໂຕນລົງຂາຍແລ້ວ ມັນອັນນັ້ນມັນຂຽວ. ເບິ່ງເຂົາຄືຂຽດເຖີດແຕກ ໃນນັ້ນມີແຕ່ປະເສີດ. ປະເສີດປະກົດ ເສີດທີ່ມັນຢູ່ ມັນຢູ່. ໄປຫາຂວດ ເກັບຄຸມໝາກພິກມາແກງ ຄືຢ້ານດຽວໝາກພິກ ແຕ່ວ່າບືນໃສ່ ເມື່ອນີ້ເຮົາຊິເລືອກນະ ທີ່ໄດ້ວຽກບັກພິກ ບ້ານຫຼາຍກໍອອກຫຼາຍ ຊ່ອງຫະ ທີ່ມັນນັ້ນບັກພິກອີຈານນີ້ ແມ່ໂກ້ນຫັ້ນ ເດືອນ 6 ຈັ່ງວ່າເດີໄປປູກ ມັນຕາຍເບິດເລີຍ. ປ້ອຍວ່າເງິນໄປຈອບເບິ່ງແມ່ໂພດບັກພິກຫັ້ນ ເບິ່ງຈະໄດ້ໜ່ວຍ ເຮົາກໍມື້ບໍ່ມື້ຈັ່ງເນາະ ບັກວ່າແຮງຊິເອົາເລີຍ ບັກຈັນກໍພໍ ໄປບໍ່ໄປເກັບ ໄປບໍ່ຊິພາໄປເກັບ ໄປເກັບມາກິນ ໄປເປີດຊື້ເຂົາ ໄປນາເຂົາບໍ່ມື້ບໍ່ມື້ ພໍໄດ້ໃສ່ປົ່ນໃສ່ແກງເນາະ ບໍ່ປົ່ນ ໄປມັນກໍຊິເອົາເບິດບໍ່ ຕ້ອງເວັນ ບໍ່ໄດ້ລົງໄປຈັກເທື່ອ ໄປແລ້ວ ກູໄປມື້ນັ້ນ ເອົາດອກສັງເນາະ ແລະ ເຫັນບໍ່ແລະ ມັນຍັງອ່ອນຢູ່ ມັນໃຫຍ່ແລ້ວຊ້ຳບໍ່ມື້ ໃຫຍ່ກໍຂາຍເອົາໝົດ ບໍ່ຫຼາຍດອກ ໄດ້ດອກຖ້ວຍໜ້ອຍໜຶ່ງ ມັນກິນກະພາສູງຂຶ້ນມາ ຕ້ອງເວັນ ພໍໄດ້ໃສ່ມັນ ເອົາກະຊານຂຶ້ນ.